Good morning. ມາ ມາ ມື້ນີ້ຂ້ອຍຊິພາມາເຮັດສັງຂະຫຍາໝາກອຶ. ເລີ່ມແລກເລີຍ ສິ່ງທີ່ຂາດບໍ່ໄດ້ກໍແມ່ນໝາກອຶ. ໝາກອຶນີ້ຂ້ອຍຂວດເອົາໃນມັນອອກເບິດລະເດີ. ແລະຕໍ່ມາກໍແມ່ນຂາດບໍ່ໄດ້ເດີ ໃບເຕີຍ. ແລ້ວຂ້ອຍຈະໃສ່ແປ້ງເຂົ້າເຈົ້ານຳບ່ວງໜຶ່ງ ແລະໄຂ່ສີ່ໜ່ວຍ. ແລະຕໍ່ມາແມ່ນກະທິ ແລ້ວກະເກືອ ແລ້ວກະນ້ຳຕານ. ມາເຂົ້າຂັ້ນຕອນການເຮັດເລີຍ. ທຳອິດຂ້ອຍກະຊິຕອກໄກ່ໃສ່ສີ່ໜ່ວຍ. ໄກ່ວ່າຊັ້ນ. ຂໍໂທດເດີທຸກຄົນ ຕອກໄຂ່ໃສ່ສີ່ໜ່ວຍເດີ ບໍ່ແມ່ນໄກ່. ຕໍ່ມາຂ້ອຍກະຊິເອົາໃບເຕີຍໃສ່ ແລ້ວກະເອົານ້ຳຕານໃສ່. ນ້ຳຕານນີ້ແມ່ນຂ້ອຍຈະໃສ່ແຕ່ສາມບ່ວງເດີ ເພາະວ່າຂ້ອຍບໍ່ມັກຫວານ. ຕາມມາດ້ວຍນ້ຳກະທິ. ກະທິນີ້ແມ່ນຂ້ອຍຊິໃສ່ໄປເບິດປ໋ອງເລີຍເດີ ແຕ່ວ່າຂ້ອຍຫັ້ນໃສ່ໄປເຄິ່ງປ໋ອງກ່ອນ. ແລ້ວຂ້ອຍກະຊິໃສ່ແປ້ງເຂົ້າເຈົ້າໄປນຳບ່ວງໜຶ່ງເດີ. ຕາມມາດ້ວຍເກືອໜຶ່ງບ່ວງຊາ. ຢ່າງທີ່ຂາດບໍ່ໄດ້ຫັ້ນແມ່ນນົມຄາເນຊັນ ຂ້ອຍຊິໃສ່ໄປໜຶ່ງບ່ວງ. ເຮົາໃສ່ສ່ວນປະສົມໄປທັງເບິດ ແລ້ວເຮົາກໍຊິຕີໃຫ້ຈົນນ້ຳຕານມັນແຕກພຸ້ນເດີພວກເຈົ້າເດີ. ຫຼັງຈາກທີ່ເຮົາຕີໃຫ້ສ່ວນປະສົມມັນເຂົ້າກັນ ແລ້ວເຮົາກໍຊິມາຖອກໃສ່ໝາກອຶເຮົາເລີຍບາດນີ້ນະ. ຫຼັງຈາກນັ້ນເຮົາກໍເອົາໄປໜຶ້ງໄດ້ເລີຍ. ຂ້ອຍຈະໜຶ້ງຢູ່ປະມານ 50 ນາທີຫາຊົ່ວໂມງໜຶ່ງ. ແລະເວລາໜຶ້ງຫັ້ນນະ ຂ້ອຍຊິເຮັດໄຟອ່ອນໆເດີ ເພື່ອບໍ່ໃຫ້ໝາກອຶເຮົາຫັ້ນນະມັນແຕກ. ເຮົາຢາກຮູ້ວ່າມັນສຸກດີລະບໍ່ ເຮົາກໍລອງເອົາໄມ້ຈິ້ມເບິ່ງເດີ. ເວລາຈິ້ມ ຄັນມັນບໍ່ມີເນື້ອຕິດໄມ້ອອກມາ ກໍສະແດງວ່າມັນສຸກແລ້ວ. ເວລາເຮົາໜຶ້ງສຸກແລ້ວ ເຮົາກໍຊິປະໃຫ້ມັນເຢັນ ໃຫ້ມັນເຊັດໂຕກ່ອນ ຈຶ່ງນຳມາປາດ. ປາດແລ້ວຂ້ອຍກໍຊິມາລອງຊິມເບິ່ງວ່າເປັນຈັ່ງໃດ. ແລະລົດຊາດທີ່ອອກມາກໍຄື ຫວານໜ້ອຍໜຶ່ງ ສັງຂະຫຍາກໍນຽນນຸ້ມຂະໜາດເລີຍ. ສູດນີ້ພວກເຈົ້າລອງເອົາໄປເຮັດກິນເບິ່ງເດີ. ຂໍຕົວໄປກິນຕໍ່ກ່ອນເດີ ບາຍບາຍ.